ພີ່ນ້ອງໄທ ສະບາຍດີພີ່ນ້ອງລາວເນາະ. ມື້ນີ້ກໍພົບມາພໍ້ກັບບ່າວຍອດເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຖືວ່າມື້ນີ້ບ່າວຍອດກະຈະພາທຸກຄົນເນາະ ມາຊົມພາບບັນຍາກາດທີ່ແບບປະເທດໄທມີໃນສະໄໝກ່ອນເນາະ ສັກປະມານ 50-60 ປີທີ່ແລ້ວ. ນີ້ຄືພາບບັນຍາກາດພີ່ນ້ອງ ນີ້ຄືພາບບັນຍາກາດ ມີຕາເວັນສ່ອງເນາະ ຍາມແລງໆ ພີ່ນ້ອງ. ກະຈະມີຊາວບ້ານເນາະ ຫຼືວ່າຄົນທີ່ເພິ່ນຢູ່ນາແລ້ວ ເພິ່ນມີດິນມີດອນ ເພິ່ນກະຈະປູກຜັກປູກໝີ່ຂາຍເນາະ. ແຕ່ນີ້ຄືພາບບັນຍາກາດທີ່ຝູງງົວຄວາຍທີ່ກະເລີ່ມໄຫຼຂຶ້ນມາພີ່ນ້ອງ ແບບວ່າເພິ່ນຈະປ່ອຍຕາມທຳມະຊາດເລີຍເດ້ພີ່ນ້ອງເດ້ເນາະ. ຝູງງົວຄວາຍແບບນີ້ນະ ເພິ່ນຈະປ່ອຍຕາມທຳມະຊາດເລີຍເນາະ. ນີ້ກໍຈະເປັນຝູງງົວຄວາຍຂອງໝູ່ບ້ານບ່າວຍອດເອງພີ່ນ້ອງ. ນີ້ຄືໝູ່ບ້ານໜຶ່ງນະ ຢູ່ນີ້ກໍຄ່ອນຂ້າງທີ່ຈະຫຼາຍເລີຍພີ່ນ້ອງ. ນີ້ຄືຈະມີແສງແດດສ່ອງເນາະ ຍາມແລງໆ ແນວນີ້ນະພີ່ນ້ອງ. ຄືພາບບັນຍາກາດທີ່ແບບວ່າຫາເບິ່ງໄດ້ຍາກໃນຄັນຢູ່ທາງຝັ່ງປະເທດໄທນະພີ່ນ້ອງ. ນີ້ຄືເປັນອີກສິ່ງໜຶ່ງ ເປັນຊິກເນເຈີທີ່ ຖ້າຫາກວ່າຜູ້ໃດມາເນາະ ກໍຢາກເກັບພາບບັນຍາກາດດີໆເຫຼົ່ານີ້ນີ້ພີ່ນ້ອງ ຊົມວິວງາມໆແບບນີ້. ນີ້ຄືແບບວ່າເພິ່ນຈະປ່ອຍໄປຕອນເຊົ້າເນາະ ຕອນເຊົ້າເພິ່ນກໍຈະປ່ອຍໄປອີກເສັ້ນໜຶ່ງ ແລ້ວພໍຕອນເຢັນໆມາປະມານນີ້ພີ່ນ້ອງ ຕາເວັນປະມານນີ້ ເພິ່ນກໍຈະໄຫຼມາເນາະ ຫຼືວ່າໄຫຼມາປະມານໜຶ່ງ ແລ້ວຮອດປະມານນີ້ ເພິ່ນກໍຈະກັບເຂົ້າຄອກເອງເນາະ. ນີ້ຄືວິຖີຊີວິດໃນຕ່າງຈັງຫວັດຂອງທາງຝັ່ງ ສປປ ລາວເນາະ. ນີ້ຄືບ້ານເກີດຂອງບ່າວຍອດເອງພີ່ນ້ອງ ເຊິ່ງວ່າບ່າວຍອດມາແລ້ວກະຈະນຳສະເໜີໃຫ້ພີ່ນ້ອງໄດ້ເບິ່ງກັນວ່າ ບ້ານບ່າວຍອດປະມານນີ້ເດ້ເນາະ ໃນການໃຊ້ຊີວິດ ຫຼືວ່າການລ້ຽງງົວລ້ຽງຄວາຍກະປະມານນີ້ພີ່ນ້ອງ. ນີ້ຄືຢູ່ໃນຕາມເຂດຊົນນະບົດເນາະ ເພິ່ນກໍຈະປ່ອຍໄວ້ນີ້ເຕັມທົ່ວເດີ່ນເລີຍພີ່ນ້ອງ. ຖືວ່າຖາມວ່າມີການລັກລົກຂະໂມຍບໍ່ເນາະ ມັນກະມີບ້າງພີ່ນ້ອງ ເພາະວ່າບໍ່ໄດ້ຮັກສາ ຫຼືວ່າບໍ່ໄດ້ລ້ຽງຄືປະເທດໄທເນາະ ທີ່ແບບວ່າລ້ຽງເປັນຟາມເປັນຫຍັງເລີຍ. ນີ້ຄືລ້ຽງແບບວິຖີທຳມະຊາດ ວິຖີຊົນນະບົດເລີຍນະພີ່ນ້ອງ. ນີ້ຄືພາບບັນຍາກາດຈິງໆນະພີ່ນ້ອງນີ້ເນາະ. ດຽວບ່າວຍອດຈະພະຍາຍາມບໍ່ໃຫ້ງົວເພິ່ນແຕກ ດຽວເພິ່ນຈະຮ້າຍບ່າວຍອດນະ. ຜູ້ພີ່ນ້ອງທາງພຸ້ນກໍເຕັມເບິດເນາະ. ນີ້ຄືໃນຕ່າງຈັງຫວັດ ເຂດຊົນນະບົດເນາະ. ແຕ່ຖາມວ່າບ້ານບ່າວຍອດນີ້ ຄືມີແຕ່ບ້ານຫຼັງໃຫຍ່ໆເນາະ. ນີ້ເບິ່ງເລີຍພີ່ນ້ອງ ຂະໜາດຕົວແບບວ່າແຄມບ້ານເລີຍພີ່ນ້ອງ. ສ່ວນຫຼາຍແລ້ວແມ່ນບ້ານບ່າວຍອດກໍຈະໄປທຳງານໃນປະເທດໄທພີ່ນ້ອງ ນີ້ເນາະ. ອັນນີ້ກໍເປັນສ່ວນໜຶ່ງ ຖ້າຫາກວ່າເຂົ້າໄປໃນບ້ານນີ້ ບ້ານຫຼັງໃຫຍ່ ທາງແບບວ່າບ້ານຢູ່ໃນໝູ່ບ້ານບ່າວຍອດນະ ເພາະວ່າຫາເງິນຈາກປະເທດໄທພີ່ນ້ອງ. ນີ້ເພິ່ນກໍຈະມີຫຼັກໄຟເນາະ ຕໍ່ໄປທົ່ງນາເພິ່ນ ບາງຄົນເພິ່ນມີເງິນນະພີ່ນ້ອງ ເພິ່ນກໍຈະທຳແບບນີ້ເລີຍເດ້ພີ່ນ້ອງເດ້ເນາະ. ນີ້ຄືຝູງງົວຝູງຄວາຍພີ່ນ້ອງ ຂອງຊາວບ້ານເນາະພີ່ນ້ອງເນາະ. ວ້າ ພີ່ນ້ອງ ຄັກບໍ່ພີ່ນ້ອງ? ນີ້ແບບບັນຍາກາດຄລາສສິກ ຄລາສສິກເລີຍນະພີ່ນ້ອງ. ນີ້ຄືລະປະເທດໄທເນາະ ຫາດູໄດ້ຍາກ ແຕ່ຝັ່ງ ສປປ ລາວ ຖ້າມາທ່ຽວມາຊົມ ສາມາດດູໄດ້ເລີຍເນາະ. ນີ້ແບບວ່າບັນຍາກາດເກົ່າໆ ພີ່ນ້ອງ. ນາທີ່ແປງໜຶ່ງເນາະ ກໍຈະທຳໄດ້ແຄ່ລະດູການດຽວເນາະ ຄືລະດູການຝົນ. ຖ້າຫາກລະດູແລ້ງແບບນີ້ ກໍຈະປ່ອຍໃຫ້ງົວກິນຕາມເດີ່ນຕາມຫຍັງຈັ່ງຊີ້ນະພີ່ນ້ອງ. ປ່ອຍໃຫ້ງົວກິນຕາມເດີ່ນຕາມຫຍັງຈັ່ງຊີ້ ເຫັນບໍ່ພີ່ນ້ອງ? ປ້າ ເຕັມເລີຍພີ່ນ້ອງ. ຖ້າຫາກວ່າງົວບ່າວຍອດແບບນີ້ ບ່າວຍອດລວຍເລີຍເດ້ພີ່ນ້ອງເນາະ. ປ້າ ນີ້ຄືພາບທຳມະຊາດເດ້ພີ່ນ້ອງເອີຍ ທຳມະຊາດຈິງໆເນາະ. ນີ້ໄມ່ໄດ້ປັ້ນແຕ່ງນະພີ່ນ້ອງເນາະ. ນີ້ຄືທົ່ງນາເນາະ ກໍຈະເປັນໄຮ່ນາແບບທຳມະຊາດພີ່ນ້ອງ ກໍເປັນລັອກນ້ອຍໆ ລັອກນ້ອຍໆເນາະ. ນີ້ຄືການທຳນາຂອງທາງຝັ່ງ ສປປ ລາວເນາະ. ນີ້ຄືບ້ານບ່າວຍອດເອງເນາະ. ຕົງຂ້າງໃນປ່ານະພຸ້ນ ຂ້າງບົນນະ ກໍເປັນບ້ານບ່າວຍອດ ບ່າວຍອດກໍເດີນລົງມານີ້. ຖ້າວ່ານາບ່າວຍອດນະພີ່ນ້ອງ ນູ້ນ ຕ້ອງເດີນໄປໄກໆເນາະ. ບ່າວຍອດກໍເລີຍຖ່າຍໃກ້ໆນີ້ໃຫ້ພີ່ນ້ອງໄດ້ເບິ່ງກັນເນາະ. ນີ້ເອົາແບບວ່າໃກ້ໆເລີຍພີ່ນ້ອງ ນີ້ແບບວ່າບໍ່ໄດ້ຕັດຕໍ່ເລີຍເນາະ. ນີ້ຄືພາບບັນຍາກາດທີ່ຫາເບິ່ງໄດ້ຍາກຢູ່ໃນປະເທດໄທນະພີ່ນ້ອງນະ. ນີ້ບ່າວຍອດກໍເລີຍເກັບພາບບັນຍາກາດນີ້ ຝູງງົວຝູງຄວາຍກໍຈະມີເຕັມຢູ່ເນາະພີ່ນ້ອງເນາະ ຕາມເຂດຊົນນະບົດ. ແລະກະຝັ່ງພຸ້ນນູ້ນ ເຫັນບໍ່ພີ່ນ້ອງ ກໍຈະມີພູເຂົາລ້ອມຮອບເລີຍເນາະ ບ້ານບ່າວຍອດນະ. ບ່າວຍອດກະ ຖ້າຫາກວ່າຂ້າມໄປຝັ່ງນີ້ພີ່ນ້ອງ ຝັ່ງຕາເວັນຕົກດິນ ກະຈະແມ່ນທາງນະຄອນພະນົມເນາະ ທາງຝັ່ງປະເທດໄທນັ້ນເອງ. ນີ້ຄືພາບບັນຍາກາດທີ່ເປັນເລື່ອງປົກກະຕິເນາະ ຫຼືວ່າສິ່ງທີ່ບ່າວຍອດເຫັນແຕ່ນ້ອຍຈົນໃຫຍ່ກະມາແບບນີ້ຕະຫຼອດພີ່ນ້ອງ. ວິທີການລ້ຽງຄືປ່ອຍເນາະ ໃຊ້ວິທີປ່ອຍແບບດັ້ງເດີມວ່າຊັ້ນຊະ ແບບວ່າບໍ່ໄດ້ ອັນນີ້ກໍຈະມີແສງສະທ້ອນລົງມາ ແສງຕາເວັນຕົກດິນນະພີ່ນ້ອງເນາະ ແບບວ່າເປັນພາບດັ້ງເດີມຂອງຄົນລາວທີ່ເຮັດໃຫ້ເຫັນເນາະ ຈາກທຳມະຊາດ ຈາກສິ່ງດີໆເຫຼົ່ານີ້ນະ ບ່າວຍອດເລີຍແບບວ່າຢາກຖ່າຍເກັບໃຫ້ພີ່ໃຫ້ນ້ອງໄດ້ເບິ່ງກັນວ່າ ເປັນອີກມິຕິໜຶ່ງທີ່ໄດ້ສຳຜັດເນາະ ທີ່ໄດ້ເຫັນສິ່ງດີໆເຫຼົ່ານີ້ ກໍເລີຍຢາກນຳມາສະເໜີເນາະ. ເປັນພາບບັນຍາກາດເກົ່າໆທີ່ຫາດູໄດ້ຍາກ ຫາເບິ່ງໄດ້ຍາກມາກນະພີ່ນ້ອງນະ. ຖືວ່າຫາເບິ່ງໄດ້ຍາກມາກ. ຖ້າຫາກວ່າ ຄືຈັ່ງເນາະ ຈັ່ງປະເທດໄທນີ້ ຖາມວ່າເພິ່ນມີບໍ່ຝູງງົວຝູງຄວາຍແບບນີ້? ເພິ່ນມີພີ່ນ້ອງ ປະເທດໄທ ແນ່ນອນວ່າປະເທດໄທມີເຍອະກວ່າລາວມາກໆເນາະ. ແຕ່ວ່າຖ້າຫາກວ່າຈະມາເຫັນແບບວ່າຝູງງົວຝູງຄວາຍແບບນີ້ ທີ່ແບບວ່າບໍ່ໄດ້ມັດບໍ່ໄດ້ລ່າມ ຫຼືວ່າບໍ່ມີຄອກມີແຫຼ່ງແບບຊີ້ນະ ປ່ອຍໄປນີ້ ຫາດູໄດ້ຍາກພີ່ນ້ອງ. ນີ້ຄືຝູງງົວຄວາຍ ຝູງງົວຈາກບ້ານໂພນສະຫວັນເນາະ ຫຼືວ່າແຖວເມືອງທ່າແຂກນະພີ່ນ້ອງ. ບ່າວຍອດກໍຂຶ້ນກັບເມືອງທ່າແຂກເນາະ. ປາດ ພີ່ນ້ອງ ນີ້ນະພີ່ນ້ອງ ເຕັມເລີຍເນາະ. ນີ້ຄືພາບທຳມະຊາດ ນີ້ຄືທົ່ງນາບ້ານບ່າວຍອດ ຄືຈະເຮັດຕາມມີຕາມເກີດພີ່ນ້ອງ. ຖ້າຫາກວ່າ ຄືທາງຝັ່ງປະເທດໄທເພິ່ນຈະມີຄອງລະບາຍນ້ຳ ຫຼືວ່າມີຄອງທີ່ອ່າງເກັບນ້ຳທີ່ຈະໃຫ້ເຮັດຕະຫຼອດແລ້ງຕະຫຼອດຝົນເນາະ. ແຕ່ຖ້າຫາກວ່າທາງບ້ານບ່າວຍອດເຮັດຕາມມີຕາມເກີດພີ່ນ້ອງ. ນີ້ຄືຝູງງົວຝູງຄວາຍຂອງບ້ານບ່າວຍອດເອງເນາະ. ຖາມວ່າຫຼາຍບໍ່? ຫຼາຍພີ່ນ້ອງ ຫຼາຍ ເພາະວ່າໝູ່ບ້ານບ່າວຍອດນະ ກະຖືວ່າລ້ຽງສັດເນາະ ແລ້ວກະເຮັດປູກເຂົ້າເປັນອາຊີບຫຼັກເນາະພີ່ນ້ອງເນາະ. ແຕ່ວ່າຈະບໍ່ໄດ້ລ້ຽງໄດ໋ພີ່ນ້ອງເນາະ ກໍຈະປ່ອຍແບບນີ້ເນາະ. ປ່ອຍແລ້ວເຖິງຍາມເວລາເຮົາກັບໄປໄລ່ໄປຊອກເອົາເນາະ. ຜູ້ເຫ່ຍກໍມີເນາະ ຜູ້ບໍ່ເຫັນກໍມີເນາະພີ່ນ້ອງເນາະ. ຖືວ່າໂຕໃດມັນຕາຍ ໂຕໃດມັນເນົ່າກະບໍ່ເຫັນເນາະ. ຖ້າຫາກວ່າໃນກໍລະນີນີ້ເນາະ ຄືບ້ານບ່າວຍອດເນາະພີ່ນ້ອງເນາະ. ນີ້ລະພີ່ນ້ອງ ອັນນີ້ເປັນພາບບັນຍາກາດປັດຈຸບັນເນາະ ປັດຈຸບັນ ບໍ່ແມ່ນວ່າ ໂອ້ຍ ຢູ່ໃນປະເທດໄທແຕ່ຫຼາຍປີທີ່ແລ້ວ ບໍ່ແມ່ນເດີພີ່ນ້ອງເດີ ບໍ່ແມ່ນ. ນີ້ຄືພາບບັນຍາກາດຈິງໆເນາະ ພາບບັນຍາກາດປັດຈຸບັນທີ່ໄດ້ເຫັນໄດ້ສຳຜັດນະ ກໍເລີຍອອກມາຖ່າຍພາບທຳມະຊາດທີ່ແບບວ່າໃຫ້ເຫັນເນາະ. ຖ້າຫາກວ່າບ່າວຍອດວ່າ ໂອ້ຍ ຂອງບ່າວຍອດເບິດບໍ່? ບໍ່ແມ່ນພີ່ນ້ອງເດີ. ຖ້າຫາກວ່າຂອງບ່າວຍອດເບິດນີ້ ບ່າວຍອດກະລວຍແລ້ວເນາະ ຖືວ່າລວຍລະພີ່ນ້ອງ. ເບິ່ງມັນຈັກໂຕ ຫຼາຍຮ້ອຍໂຕເນາະພີ່ນ້ອງເນາະ ຫຼາຍຮ້ອຍໂຕງົວຢູ່ນີ້ນະ. ເຮືອນບ່າວຍອດບໍ່ມີເລີຍພີ່ນ້ອງ ເພາະວ່າຄືເວົ້າຫັ້ນລະເນາະ ມັນເຫ່ຍ ມັນແບບວ່າໄປແລ້ວມັນກະແບບວ່າບໍ່ມີໃຜເບິ່ງຫັ້ນນະ ມັນກະເຫ່ຍ ມັນເລີຍບໍ່ໄດ້ລ້ຽງວ່າຊັ້ນຊະເນາະ. ຖ້າຫາກບ່າວຍອດມາຢູ່ເປັນປະຈຳພຸ້ນລະ ບ່າວຍອດຈຶ່ງຊິລ້ຽງ. ປາ ພີ່ນ້ອງ ເບິ່ງ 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 ປາ ພີ່ນ້ອງເນາະ ສຸດຍອດເລີຍພີ່ນ້ອງ. ນີ້ຄື ຝູງງົວຝູງຄວາຍຢູ່ໃນຕ່າງຈັງຫວັດປະເທດໄທ ປະເທດລາວພີ່ນ້ອງ ຂໍໂທດ ຕ່າງຈັງຫວັດໃນ ສປປ ລາວເນາະ. ປະເທດໄທຫາດູຍາກມາກແບບນີ້ເນາະ ແຕ່ວ່າຢູ່ປະເທດລາວ ນີ້ຄືສິ່ງທີ່ເຫັນໄດ້ປົກກະຕິເລີຍເນາະພີ່ນ້ອງເນາະ. ນີ້ກໍຈະຖາມວ່າບ້ານບ່າວຍອດນີ້ບ້ານນອກຂະໜາດນັ້ນບໍ່? ຖ້າວ່າປຽບທຽບໃສ່ບ້ານອື່ນນະ ບ້ານບ່າວຍອດກໍຍັງບໍ່ໄດ້ບ້ານນອກຂະໜາດນັ້ນ ແຕ່ວ່າຖ້າວ່າຖະໜົນກໍຈະເປັນຖະໜົນດິນແດງເນາະ. ແຕ່ວ່ານີ້ບ່າວຍອດຈະເກັບພາບບັນຍາກາດເນາະ ໃຫ້ພີ່ໃຫ້ນ້ອງໄດ້ເບິ່ງກັນພີ່ນ້ອງ. ປະມານນີ້ເດີພີ່ນ້ອງເດີ ຢູ່ໃນຕ່າງຈັງຫວັດ ຢູ່ໃນຕ່າງຈັງຫວັດກະປະມານນີ້ເລີຍພີ່ນ້ອງ. ຖືວ່າແບບວ່າການໃຊ້ຊີວິດນະພີ່ນ້ອງ ຖືວ່າຕື່ນມາປ່ອຍງົວປ່ອຍຄວາຍເນາະ ໄປທົ່ງນາເນາະ ຄົນເຮັດສວນມັນກະໄປກົນມັນ ຄົນໄປເຮັດການກະໄປເຮັດການ ເພາະວ່າມັນຈະມີໂຮງງານຢູ່ຕົງນີ້ພີ່ນ້ອງ ຢູ່ທາງຕາເວັນຕົກເນາະ ແປະຝັ່ງປະເທດໄທກໍຈະມີງານໃຫ້ທຳເນາະ ວັນລະ 300 ຫາ 400 ບາດເນາະ ກະມີ. ແຕ່ຖາມວ່າເປັນຫຍັງບ່າວຍອດຄືບໍ່ທຳ? ເພາະວ່າມັນບໍ່ໄດ້ເຮັດຕະຫຼອດພີ່ນ້ອງ ບາງທີກະມີງານມາກະໄດ້ເຮັດເນາະ ບໍ່ມີແລ້ວກະບາງທີກະອາດຈະບໍ່ໄດ້ເຮັດເນາະ. ບ່າວຍອດກະເລືອກທີ່ຈະໄປປະເທດໄທດີກວ່າພີ່ນ້ອງ. ນີ້ຄືພາບບັນຍາກາດຈິງໆ ຢູ່ໃນ ສປປ ລາວ ພີ່ນ້ອງ. ຕອນນີ້ບ່າວຍອດກະຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງວ່າບ້ານບ່າວຍອດແບບນີ້. ຖ້າຫາກວ່າຈະເດີນທາງໄປເມືອໜ້າ ພີ່ນ້ອງກະຈະເດີນທາງໄປຕາມຄັນນານີ້ເລີຍພີ່ນ້ອງ ຄັນແທນານີ້ໄປເລີຍເນາະ. ຖືວ່າຖ້າຫາກວ່າຈະເດີນທາງໄປນາ ກໍໄປກາຍບ້ານບ່າວຍອດ ນາບ່າວຍອດພຸ້ນພີ່ນ້ອງ ຂ້າມໂຄກໄປໂຄກໜຶ່ງເນາະ. ນີ້ຄືພາບບັນຍາກາດຈິງໆ ຢູ່ໃນ ສປປ ລາວ ໃນປັດຈຸບັນເນາະພີ່ນ້ອງເນາະ. ຖືວ່າບໍ່ແມ່ນແບບວ່າ ໂອ້ຍ ຫຼາຍສິບປີເດ້ ບໍ່ແມ່ນເດ້ພີ່ນ້ອງເດ້. ຄືວ່າປັດຈຸບັນນີ້ກໍຈະມີຝູງງົວຝູງຄວາຍຢູ່ແບບນີ້ ແລ້ວກໍຈະມີຄົນທີ່ເພິ່ນທຳຖຽງເນາະ ຫຼືວ່າຖຽງນາ ບໍ່ແມ່ນຖຽງນານ້ອຍແລ້ວພີ່ນ້ອງເນາະ ຖຽງນາໃຫຍ່ແລ້ວອັນນັ້ນນະ ຄືເພິ່ນກໍຈະນອນຢູ່ເທິງຖຽງເລີຍພີ່ນ້ອງ. ນີ້ຄືພາບບັນຍາກາດໃນທົ່ງນາເນາະພີ່ນ້ອງເນາະ ໃນທົ່ງນາ ແລ້ວກໍຈະເປັນແຄມບ້ານນະ ທີ່ບ່າວຍອດມານັ້ນຖ່າຍເນາະ. ເພາະວ່າຊ່ວງນີ້ຊ່ວງແລງໆ ກໍຝູງງົວຝູງຄວາຍເພິ່ນກໍທະຍອຍກັບເຂົ້າບ້ານເຂົ້າຄອກເຂົ້າແຫຼ່ງນະພີ່ນ້ອງ. ບ່າວຍອດກໍເລີຍມາເກັບພາບບັນຍາກາດ ຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມກັນ. ນີ້ເປັນອີກໜຶ່ງເລື່ອງລາວທີ່ບ່າວຍອດນຳສະເໜີໃຫ້ຄົນທີ່ບໍ່ເຄີຍເຫັນເນາະ ຄົນທີ່ບໍ່ໄດ້ເຄີຍມາສຳຜັດເນາະ ກັບພາບບັນຍາກາດແບບນີ້ພີ່ນ້ອງ. ນີ້ພີ່ນ້ອງເນາະ ພາບບັນຍາກາດເກົ່າໆ ກໍຈະມີພູເຂົາລ້ອມຮອບເລີຍເນາະ. ຖ້າຖາມວ່າບ້ານນີ້ ເຂົາເອົາເງິນໃສມາເຮັດເນາະ ອັນນີ້ກໍແມ່ນບ້ານຍາດຂອງບ່າວຍອດເອງເນາະ ນັ້ນກໍຄືເງິນຈາກຝັ່ງປະເທດໄທ ທີ່ເຮົາເອົາຮ່າງກາຍທຳງານແລກເງິນເນາະ ພີ່ນ້ອງເນາະ ດ້ວຍເມັດເຫື່ອ ກໍເພິ່ນກໍຈະສ້າງນີ້ ອັນນັ້ນກໍຈະເປັນທາງບ້ານຂອງບ່າວປັງປອນ Channel ເນາະ ພີ່ນ້ອງເນາະ ຖືວ່າບ່າວຍອດໄດ້ເຫັນນະ ນີ້ກໍຄື ອັນນີ້ກໍຈະບ້ານຍາດຂອງບ່າວຍອດເອງເນາະ ນີ້ກໍຈະມີຝູງງົວຝູງຄວາຍ ພີ່ນ້ອງ. ກະຖືວ່າຄລິບນີ້ເນາະ ບ່າວຍອດກະຈະພາທຸກຄົນຊົມປະມານນີ້ເນາະ ສຳລັບຜູ້ໃດທີ່ເຂົ້າມາເບິ່ງແລ້ວກະຢ່າລືມຝາກກົດແຊ ກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຍອດແຮງງານລາວ Channel ແດ່ເນາະ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ ສຳບາຍດີ.